ແມ່ນຈອດໄດ້ໜ້ອຍຄັນເດ້ ຈອດໄດ້ເປັນໝື່ນໆຄັນຈັ່ງໄດ້ ຕ້ອງກວ້າງ. ຄົນລາວເຮົາຕ້ອງເຮັດໃຫຍ່ ເຮັດ ອັນຢາກຈູດບັ້ງໄຟດອກຄືບັກທອງລຸນກໍຈູດໄດ້ ບໍ່ມີຫຍັງເດີ ບັ້ງໄຟດອກຫັ້ນນະ. ຂ້າພະເຈົ້າເຫັນເຂົາຈ້າງມາຈູດເດ້ ງານດອງລູກຊາຍຂ້າພະເຈົ້າຈ້າງມາຈອດຈູດ 10 ນາທີ 7 ນາທີ 8 ນາທີເວີຍ 5,000 ກວ່າຫຼຽນ. ງາມເດ້ ເຂົາຈູດນະ ໂອ້ ສະເຫຼີມສະຫຼອງ ບໍ່ເປັນຫຍັງ ໄດ້ພີ່ນ້ອງ. ຄົນລາວເຮົາເຮັດໄດ້. ຄັນຜູ້ໃດບໍ່ຮູ້ຈັກນະ ມາຖາມຂ້າພະເຈົ້າຈັດແບບໃດ. ຄັນວ່າບໍ່ຊຳນານ ນີ້ແຫຼະພີ່ນ້ອງ ໃຫ້ຄິດເບິ່ງ ລາວແດງເພິ່ນຈັດງານ ໄປຈ້າງມາຈູດບັ້ງໄຟດອກ ບັດກັບເມືອແລ້ວຂີ້ເຫຍື້ອເຕັມບ້ານ ຂີ້ຝຸ່ນເຕັມບ້ານ ຄວາມເນົ່າເໝັນເຕັມບ້ານ ທ້ອງແຫ້ງ. ຈັກຊິຈ່າຍຄ່າລົດໃຫ້ແກວກັບບ້ານກໍປານນັ້ນ ຈັກຊິລ້ຽງອາຫານການກິນເຂົ້າມາງານກໍປານນັ້ນ ຈັກຊິລ້ຽງຜູ້ແທນຣັດເຊຍ ຈັກຊິລ້ຽງຜູ້ແທນແກວ ຈັກຊິລ້ຽງແຂກຕ່າງປະເທດ ຈັກຊິລ້ຽງບັກລາວລີງກໍປານນັ້ນ ມີພາລະເບິດພີ່ນ້ອງ. ຫຼັງຈາກສະເຫຼີມສະຫຼອງແລ້ວ ມີແຕ່ຄວາມວ່າງເປົ່າ ມີແຕ່ຄວາມເນົ່າເໝັນ ບໍ່ມີຫຍັງ ຂີ້ເຫຍື້ອກໍພໍຂີ້ເຫຍື້ອ. ລູກຫຼານລາວລວມກັນ ລວມຕົວກັນ ຊິທຳໄດ້ບໍ່? ໄດ້ ບໍ່ເປັນຫຍັງໃດ ໄດ້ໃດ. ນັ້ນແຫຼະທ່ານພົມມາ ຕ້ອງເອົາບິກອີເວັນນັ້ນແຫຼະມານະ. ບິກແຕ່ກ່ອນຫັ້ນນະ ບິກສ່ຳເຈົ້າສະເຫຼີມສະຫຼອງທຳມະດາ ທ່ານພົມມາ ແຕ່ຕໍ່ໄປສະເຫຼີມສະຫຼອງມີຄວາມໝາຍ ເຊີນທົ່ວປະເທດອາເມລິກາມາບ່ອນດຽວ. ຄັນວ່າມັນບໍ່ພໍກໍຫາບ່ອນມັນເໝາະ ຫາລັດໃດທີ່ມັນເໝາະ. ນີ້ເປັນໂອກາດທ່ານພົມມາ ໃຫ້ປະສານຕົວກັນ ພວກນັກຮົບເກົ່າ ພວກຫຍັງກໍຕາມ ປະສານພີ່ນ້ອງມົ້ງພ້ອມ ເຊີນພີ່ນ້ອງມົ້ງພ້ອມ. ເຫັນບໍ່ລະ? ວັດລາວເດ້ກວ້າງບໍ່? ຄັນວັດລາວກວ້າງຄືວັດທີ່ຂ້າພະເຈົ້າໄປບູລະນະຮັກສາຢູ່ຄູ່ມື້ນີ້ ໂຢ ຈັດສ່ຳໃດກໍໄດ້ແຫຼະຢູ່ນີ້ນະ. ແຕ່ຊິບໍ່ຍາດຈັດປີໃໝ່ດອກ ຊິຍາດໂອກາດໃໝ່ອັນນີ້ນະ. ເອົາໂອກາດໃໝ່ ຊິມາເຮັດບຸນກະຖິນດອກ. ນັ້ນ ແຫ່ກະຖິນກັນດີກ່ອນ. ເອົາເຖາະແມ່ພີ່ນ້ອງ ເຮັດເຖາະແມ່ຄວາມດີຫັ້ນນະ ເຮັດຄຸນງາມຄວາມດີ ມັນບໍ່ເສື່ອມບໍ່ສູນດອກ. ເຮັດໂລດ ບຸນປີໃໝ່ກໍໄດ້ ເມືອງອາເມລິກາມັນຮ້ອນ ການາດາປີໃໝ່ມັນຍັງໜາວຢູ່ ຫົດກັນບໍ່ໄດ້. ອາເມລິການີ້ໄດ້. ໃນອາເມລິການີ້ປີໃໝ່ຍາມໜາວຂອງເຂົາເຈົ້າ ເຂົາເຈົ້ານຸ່ງເຄື່ອງດີ ພີ່ນ້ອງມົ້ງງາມ ງາມໃດ໋ ເດັກເລັກເດັກນ້ອຍກໍງາມ ນຸ່ງເຄື່ອງອັນນະ ຊົນເຜົ່າ ເຄື່ອງເຂົາເຈົ້າງາມ. ວັນທີ 13 ຫາວັນທີ 16 ເມສາ ເອໂປຣ ສຸດແລ້ວແຕ່ປີແຕ່ເດືອນ ສອງຄົນ ສອງຫົນ ຕົວຢ່າງ. ແມ່ນ ກະຈັດ ລາວເຮັດໄດ້ ເຂົາເຈົ້າປະສານງານກັນຫັ້ນນະ ເອົາຄົນມີຄວາມຮູ້ຄວາມຫຼັກຫັ້ນນະ. ສະບາຍດີນ້ອງທະນາພອນ. ຢູ່ໃນຕ່າງປະເທດມັນມີປັນຍາໄດ້ ເຮັດໄດ້ ເງິນມີ ຄົນມີ ຄວາມຮູ້ມີ ຄວາມປອດໄພມີ ລັດຖະບານເຂົາຊ່ວຍ ງົບປະມານລັດຖະບານເຂົາມີເລື່ອງນີ້ນະ ຊ່ອຍເຂົາ ຂໍເຂົາກໍໄດ້. ແຕ່ວ່າລາວເຮົາກໍເຫຼືອແລ້ວ ເງິນເຮົາມີແລ້ວ ຄົນລາວນະ ລາວຕ່າງປະເທດນີ້ມີເງິນ ເຮັດໄດ້ ດີກວ່າເຈົ້າຊິເອົາເງິນໄປສະຫຼອງວັນຕາຍຂອງເຈົ້າຫັ້ນນະ ຄືເຖົ້ານັ້ນໄປຕາຍຫັ້ນນະ ໄປສະຫຼອງວັນທີ 2 ທັນວາແລ້ວຕາຍຊ້ຳຫັ້ນນະ. ໂອ້ຍ ຄັນຮູ້ວ່າຊິຕາຍຈັ່ງຊັ້ນກໍນອນຢູ່ບ້ານຕາຍນຳເມຍບໍ່ດີບໍ່? ເຫັນບໍ່ລະ? ຕາຍຢູ່ນຳລູກນຳເມຍດີກ່ອນ, ຊິໄປຕາຍຫຍັງແບບນັ້ນ, ຕາຍບໍ່ມີໃຜເບິ່ງນະ, ຕາຍບໍ່ມີໃຜເຫັນໃຈນັ້ນນະ. ຕາຍຍ້ອນວັນທີ 2 ທັນວາ ຄົນກໍຊິສົມນ້ຳໜ້າ. ມັນກໍເປັນຈັ່ງຊັ້ນແຫຼະ. ລາງຄົນເຂົາກໍສົມນ້ຳໜ້າເດ້ ແຕ່ຂ້າພະເຈົ້າບໍ່, ຂ້າພະເຈົ້າຊິວ່າ ເອີ ໄປຊະ, ຂ້າພະເຈົ້າກໍຢ່າບອກໄປຊະ ມັນຮົກໂລກ. ກໍຊິເວົ້າຈັ່ງຊັ້ນແຫຼະ. ສະບາຍດີເຈນ. ແຕ່ພີ່ນ້ອງເຮົາຄິດແນວໃດ? ດຽວນີ້ເຈົ້າຟ້າຊາຍເພິ່ນອອກມາແລ້ວ. ດຽວນີ້ຂ່າວສົດໆ ຂ່າວ ຟັງເອົາເດີ ພີ່ນ້ອງເປັນຕາຕົກໃຈເດີ ມື້ນີ້ເດີ. ຂ່າວເປັນຕາຕົກໃຈພີ່ນ້ອງ. ຟັງເອົາເດີ ພວກເຈົ້າເດີ ຄົນລາວ ເມືອງລາວເດີ ຜູ້ໃດຢາກໄປນະ. ຮ້ອຍລະຮ້ອຍໂລດ ວ່າບໍ່ມີໃຜດອກວ່າຊິມາປ້ອງກັນໃສ່ຖົງຢາງອະນາໄມອີ່ຫຍັງແບບນີ້ນະ. ຂ້ອຍຄິດວ່າກຸ່ມຄົນທີ່ເປັນແມ່ສີເຮືອນນີ້ແຫຼະ ເປັນກຸ່ມຄົນທີ່ມີຄວາມສ່ຽງ ຈຳນວນຜູ້ຕິດ ປັດຈຸບັນຢູ່ລາວເຮົາມີຈຳນວນຜູ້ຕິດເຊື້ອ HIV ສະສົມ ແລະ ຍັງມີຊີວິດຢູ່ຈຳນວນ 21,363 ຄົນ ແລະ ສະເພາະໃນປີ 2025 ໃນໄລຍະ 9 ເດືອນທີ່ຜ່ານມາ ມີຜູ້ຕິດເຊື້ອສູງເຖິງ 1,617 ຄົນ. 53 ເປີເຊັນ ຄືກຸ່ມຄົນອາຍຸ 15 ຫາ 29 ປີ. ເຈົ້າ 15 ຫາ 29 ປີ ອາຍຸຍັງນ້ອຍໆຢູ່ເລີຍ. ຕົກໃຈຫຍັງກ່ອນ? ຕົກໃຈອາຍຸ 25 ປີ ຫຼືວ່າຜູ້ຕິດເຊື້ອເພີ່ມຂຶ້ນ. ແລະ ຫ້າອັນດັບກຸ່ມຄົນທີ່ຕິດເຊື້ອຫຼາຍທີ່ສຸດ, ອັນດັບໜຶ່ງກໍຄືກຳມະກອນ, ອັນດັບທີສອງກໍຄືຊາວນາ, ອັນດັບທີສາມກໍຄືຄ້າຂາຍ ຫຼືວ່ານັກທຸລະກິດ, ອັນດັບທີສີ່ກໍຄືແມ່ສີເຮືອນ ແລ້ວອັນດັບທີຫ້າກໍຄືພະນັກງານລັດ. ແຕ່ສຳລັບຂ້ອຍ, ຄົນທີ່ໜ້າເປັນຫ່ວງ ແລະ ໜ້າກັງວົນທີ່ສຸດກໍຄືແມ່ສີເຮືອນ. ເປັນຫຍັງຂ້ອຍຈຶ່ງວ່າແມ່ສີເຮືອນ? ເພາະວ່າແມ່ສີເຮືອນນີ້ນະ ສົມມຸດເນາະ ເວລາມີເພດສຳພັນກັບຜົວຕົວເອງ ກັບຄູ່ຂອງຕົວເອງຊີ້ນະ ຮ້ອຍລະຮ້ອຍໂລດ ວ່າບໍ່ມີໃຜດອກວ່າຊິມາປ້ອງກັນໃສ່ຖົງຢາງອະນາໄມອີ່ຫຍັງແບບນີ້ນະ. ຂ້ອຍຄິດວ່າກຸ່ມຄົນທີ່ເປັນແມ່ສີເຮືອນນີ້ແຫຼະ ເປັນກຸ່ມຄົນທີ່ມີຄວາມສ່ຽງຫຼາຍທີ່ສຸດ ແລ້ວກໍເປັນຫ່ວງຫຼາຍທີ່ສຸດ. ຫຼືເຈົ້າມີຄວາມຄິດແນວໃດ? ແລ້ວກຸ່ມຄົນທີ່ອາຍຸນ້ອຍທີ່ສຸດທີ່ຕິດກໍຄື 15 ປີ ເຈົ້າ 15 ປີ. ອັນນີ້ຢາກໃຫ້ທຸກຄົນລະມັດລະວັງຕົວເອງເນາະ ແລ້ວກໍປ້ອງກັນຕົວເອງ ເຊບຕົວເອງໃຫ້ດີທີ່ສຸດ. ບໍ່ຕ້ອງໄວ້ໃຈໃຜ ໝັ້ນໃຈເຊື່ອໃຈຕົວເອງພໍທຸກຄົນ. ອັນນີ້ລະວັງເນາະ ກັນໄວ້ດີກ່ອນແກ້ເດີທຸກຄົນ. ປັດຈຸບັນຢູ່ລາວເຮົາມີຈຳນວນຜູ້ຕິດເຊື້ອ HIV ທຸເລດແລ້ວພີ່ນ້ອງ ມັນທຸເລດແລ້ວ. ຂອງເນົ່າຂອງເໝັນ ມັນເປື່ອຍ ມັນເປື່ອຍເຍື່ອຍແລ້ວ. ອັນນີ້ແຫຼະ ມັນຕາຍແລ້ວ. ພາກລັດ ພະນັກງານພາກລັດເຂົາກໍເວົ້າແຈ້ງ ພະນັກງານພາກລັດຕິດເອງພີ່ນ້ອງ. ຕິດເອງ ເດັກນ້ອຍ ລູກຫຼານພະນັກງານພາກລັດ ຟັງເອົາ ໃຫ້ຊູເຈົ້າຟັງເອົາເດີ. ຄວາມຈິງແລ້ວນີ້ນະ ໂຕການພາກລັດນັ້ນແຫຼະ ແມ່ນບໍ່ລະ? ດັ່ງນັ້ນແຫຼະ ເລື່ອງທັງໝົດໃນພີ່ນ້ອງ ແມ່ນໂຕການພາກລັດທີ່ມັນຮົກມັນເຮື້ອ ມັນເນົ່າມັນເໝັນໝົດແລ້ວ. ແມ່ນແຫຼະ ຖືກຕ້ອງ ຕາຍກໍບໍ່ເສຍດາຍພວກນີ້ນະ. ຖືກຄວາມເຈົ້າທີ ເຂົາເອົາມາມ້າງມາເພບ້ານເຈົ້າ, ເຂົາເອົາຄວາມເມື່ອຍເປື່ອຍເຍື່ອຍມາບ້ານເຈົ້າ. ບັກທອງລຸນ ສີສຸລິດ ສົມຮູ້ຮ່ວມຄິດກັບອີສວນສະຫວັນ ວິຍະເກດ ທຳລາຍເພດຍິງລາວ. ແມ່ນ ມັນເປັນແບບນັ້ນແຫຼະ. ພີ່ນ້ອງຟັງແລ້ວໜ້າຕົກໃຈບໍ່? ລາວເຮົານີ້ຕື່ນແລ້ວບໍ່ ຫຼືບໍ່ທັນຕື່ນ? ຍັງນອນຫຼັບຢູ່ບໍ່? ບໍ່ເປັນຫຍັງ. ໄປໃສວ່າ ເຈົ້າມື້ໃດບໍ່ມີແນວເວົ້າບໍ່? ມາເວົ້າແຕ່ແນວບໍ່ດີໃຫ້ພັກໃຫ້ລັດ. ບັກວົງສະຫວັນ ບັກພອນພິລົມ ຢູ່ໃສລະ? ມາເວົ້າບໍ່ດີແຕ່ໃຫ້ພັກໃຫ້ລັດ. ເບິ່ງຄວາມເປື່ອຍເຫຍື່ອຍພວກເຈົ້າດູ. ເບິ່ງຄວາມເນົ່າຄວາມເໝັນຂອງລະບອບການປົກຄອງເຈົ້າດູ. ໃນອາເມລິກາເຂົາມີບໍ່ແບບນີ້? ມີບໍ່ເດັກນ້ອຍເປັນແບບນີ້? ໄປເບິ່ງເດັກນ້ອຍມົ້ງດູ ໜ້າຕາຂອງເຂົາ ສຸຂະພາບຂອງເຂົາ. ສຸຂະພາບເຂົາດີແມ່ນບໍ່? ອາມິໂກະ ເຈົ້າຢັ້ງຢືນແມ່ນບໍ່? ລູກພີ່ນ້ອງມົ້ງ ອ້ວນທ້ວນສົມບູນແຂງແຮງທາງສະຕິປັນຍາ ມີວຽກມີງານ ມີການສຶກສາ ມີອະນາຄົດ. ໄມ່ໄດ້ເໝືອນມົ້ງໃນພູເຂົາທີ່ລາວແຕ່ກ່ອນນະ. ນັ້ນ ແມ່ນບໍ່ ອາມິໂກະ? ເຈົ້າຍັງຄິດແບບ 50 ປີຄືນຫຼັງຢູ່ເຈົ້າ. ນີ້ແຫຼະ. ສະບາຍດີປະຢູນ. ໃຫ້ຄິດເບິ່ງຄວາມແຕກຕ່າງ. ມີຫົວໜ້າສູນ, ຫົວໜ້າສູນປາກຊົມ, ຫົວໜ້າສູນບ້ານວິໄນ ມາຮ່ວມງານສະເຫຼີມສະຫຼອງປີໃໝ່ລາວມົ້ງ. ລາວໄດ້ຂຶ້ນມາກ່າວຄຳປາໄສເລັກນ້ອຍໃນງານ. ລາວທ່ຽວມາ 30 ກວ່າຄັ້ງແລ້ວ ບໍ່ເຄີຍໄດ້ເສຍເງິນລາວວ່າ. ເງິນບໍ່ມີຈັກກີບ ແຕ່ວ່າມາຄົນມົ້ງເຂົາຈ່າຍໃຫ້. ເປັນຫຍັງເຂົາຈັ່ງຈ່າຍໃຫ້ພີ່ນ້ອງ? ເຂົາໃຈກວ້າງ, ເຂົາໃຈດີ, ເຂົາຮູ້ບຸນຄຸນ, ເຂົາຈ່າຍໃຫ້. ເພາະວ່າຫົວໜ້າສູນນັ້ນດີກັບເຂົາຢູ່ໃນສູນ, ຊ່ອຍເຂົາຢູ່ໃນສູນ, ຊ່ອຍໃຫ້ໄດ້ມາຕ່າງປະເທດ. ໂອ້ ຂອບໃຈຫຼາຍໆເດີ ອາມິໂກະເດີ, ໃຫ້ເຈົ້າໂຊກເຈົ້າລາບ ເຈົ້າລ່ຳເຈົ້າລວຍເດີ, 100 ເທົ່າ ໝື່ນເທົ່າເດີ. ໃຫ້ເຈົ້າມີກຽດສັກສີ ສົມກຽດສັກສີທີ່ເຈົ້າໃຫ້. ອັນນີ້ແຫຼະພີ່ນ້ອງ. ໂອ້ ຂອບໃຈເດີ ຍາປ້າເດີ, ຂອບໃຈຫຼາຍໆເດີ. ທັງນ້ອງຫຼານອາມິໂກະຄືກັນເດີ. ນັ້ນລະພີ່ນ້ອງ, ໃຫ້ເບິ່ງໂລດພີ່ນ້ອງ, ໃຫ້ເບິ່ງເອົາໂລດ. ກຽດສັກສີອັນນີ້ນະ ພີ່ນ້ອງມົ້ງ ເຂົາຍິ່ງໃຫຍ່. ບໍ່ແມ່ນເຂົາຍິ່ງໃຫຍ່ດ້ານໃດ, ເຂົາຍິ່ງໃຫຍ່ຢູ່ໃນໃຈ. ເຂົາມີຄວາມພູມໃຈຢູ່ໃນໃຈ. ລາວແດງເຈົ້າຊິຄິດວ່າ ຊິລໍ້ເຂົາໄປຕາຍ, ຊິລໍ້ເຂົາໄປທຳລາຍຢູ່ເມືອງລາວ. ອິດສາບັງບຽດ, ທ້າວທອງລຸນອິດສາບັງບຽດເຂົາ. ອິດສາບັງບຽດເຂົາໃດ໋. ເຫັນເຂົາກິນດີຢູ່ດີ, ເຫັນເຂົາມີຄວາມຮູ້ຄວາມຫຼັກ, ເຫັນເຂົາຂຶ້ນໄດ້ເປັນຜູ້ໃຫຍ່, ໄດ້ເປັນດັອກເຕີ, ໄດ້ເປັນເຊນາເຕີ, ໄດ້ເປັນເລຈິສເລເຕີ ຜູ້ແທນລາຊະດອນ, ໄດ້ເປັນກາເວີເນີ. ແຕ່ລະລັດແຕ່ລະເມືອງເຂົາຂຶ້ນມາແຂ່ງ, ສຸດທ້າຍເຂົາໄດ້. ຜູ້ຍິງມົ້ງເຂົາກ້າເວົ້າ ກ້າວ່າ ກ້າສະແດງອອກ. ຄົນລາວເຮົານີ້ບໍ່ກ້າສະແດງອອກເລື່ອງການເມືອງເດ້, ແຕ່ຄົນມົ້ງເຂົາກ້າເວົ້າ. ເຂົາຈົດຈຳວັນນັ້ນ, ເຂົາຈົດຈຳນາຍພົນວັງປາວ, ເຂົາຈົດຈຳພະມະຫາເກົ້າເຈົ້າຊີວິດ, ເຂົາຈົດຈຳນາຍພົນນາຍພັນ, ເຂົາຈົດຈຳວັນນັ້ນ, ເຂົາຈຶ່ງມີວັນນີ້. ທ້າວລາວເຮົານີ້ ຂ້ອຍຢາກລືມຄວາມຫຼັງ, ຂ້ອຍຢາກລືມຄວາມຫຼັງ, ຂ້ອຍບໍ່ຢາກສົນໃຈຄວາມຫຼັງ, ຂ້ອຍຢາກລືມ, ຂ້ອຍຢາກລືມແມ້ແຕ່ທຸງຊາດຂອງຂ້ອຍ, ຂ້ອຍຢາກລືມເບິດ, ຂ້ອຍຢາກເປັນ, ຂ້ອຍຢາກໄດ້ທຸງກາເດືອນມາປົກຫົວຂ້ອຍກ່ອນຕາຍ. ອ້າຍລາວເດ້, ອັນນີ້ອ້າຍລາວ. ຂ້ອຍຢາກປ່ຽນອີເດັນຕິຕີຂ້ອຍ, ຂ້ອຍເສຍໃຈດິ. ບໍ່ກ້າສະແດງອອກວ່າຈະເອົາທຸງຊ້າງສາມຫົວມາຕິດ. ເຫັນທຸງຊ້າງສາມຫົວມານີ້ ສ່ຳເອົາພ້າຜ່າຫົວເພິ່ນພຸ້ນ. ມັນກະເກີນໄປ ຄົນລາວ. ທຸງຊາດຂອງເຈົ້າ ໃຜຊິມາລົ້ມ ໃຜຊິມາລ່າກໍຕາມ, ຫວຽດນາມໃຕ້ເຂົາກໍບໍ່ລ່າ, ເຂົາບໍ່ຍອມເອົາລົງໃດ. ຂະເໝນເຂົາກໍບໍ່ຍອມເອົາລົງໃດ ທຸງລາຊະວົງນັ້ນ. ໃຜຊິມາເອົາລົງກໍຢ່າ, ໃຜຊິວ່າເສຍໄຊ, ໃຜຊິວ່າພ່າຍແພ້ກໍຕາມ, ເຂົາບໍ່ເອົາລົງ. ທຸງກາເດືອນນີ້ມັນທຸງຄໍແກ້ວ, ທຸງຂອງພວກຜະເດັດການ, ທຸງຄອມມິວນິດ. ເຫັນບໍ່ລະ? ຈະເບິ່ງໃນຫົວສຸພັນນະວົງນີ້ ຕິດຫົວຢູ່ໃນໜ້າຜາກຂອງລາວນະ, ກາຊ້າງສາມຫົວນະ.